ດີປີໃໝ່ ຕ້ອນຮັບປີໃໝ່ ເກາະຕິດກະແສປີໃໝ່ເນາະ. ມື້ນີ້ທາງທີມງານຂອງເຮົາໄດ້ມາອັບເດດການກະກຽມຕ່າງໆ ຕ້ອນຮັບປີໃໝ່ 2026 ປີໃໝ່ລາວ 2026. ຈຸດທີ່ຂ້າພະເຈົ້າຢືນຢູ່ນີ້ກໍວັດອົງຕື້ມະຫາວິຫານເນາະ ພໍ່ແມ່ພີ່ນ້ອງ ຢູ່ນະຄອນຫຼວງວຽງຈັນ. ຊຶ່ງເຮົາມາສຳຫຼວດຕິດຕາມເບິ່ງວ່າຈະມີກິດຈະກຳຫຍັງໃນບຸນປີໃໝ່ລາວ ເພາະວ່າບຸນປີໃໝ່ລາວແມ່ນ 14 15 16 ເປັນມື້ເລີ່ມງານບຸນ. ຫຼາຍໆກິດຈະກຳທີ່ຢູ່ນະຄອນຫຼວງວຽງຈັນ ເປັນການສົ່ງເສີມວັດທະນະທຳ ຮັກສາຮີດຄອງປະເພນີອັນດີງາມ. ດ້ານໜ້າຂອງຂ້າພະເຈົ້າກໍແມ່ນວັດອົງຕື້ມະຫາວິຫານເນາະ ຊຶ່ງເປັນວິຫານຫຼວງ ທີ່ວ່າມີຄວາມສວຍສົດງົດງາມ ປະດິດສະຖານພະເຈົ້າອົງຕື້ໃຫຍ່ໃນວິຫານ. ດ້ານໜ້າທີ່ທ່ານຜູ້ຊົມເຫັນຢູ່ນີ້ກໍຄືລາຊະລົດ ລາຊະລົດທີ່ວ່າທາງຄະນະກຳມະການຮັບຜິດຊອບເພິ່ນຈະນຳໃຊ້ໃນພິທີແຫ່ມື້ສັງຂານຫຼວງເນາະ ພໍ່ແມ່ພີ່ນ້ອງ. ຖືວ່າມີຫຼາຍກິດຈະກຳ ເຮົາຈະໄດ້ເຫັນຄວາມສວຍສົດງົດງາມ ເພາະວ່າການແຫ່ຂອງເພິ່ນກໍຈະແຫ່ຕັ້ງແຕ່ວັດອິນແປງມະຫາວິຫານ ໄປທາງລຽບຕາມຖະໜົນເສດຖາທິລາດ. ເຮົາຈະໄດ້ເຫັນພາບບັນຍາກາດງາມໃນມື້ນັ້ນພ້ອມໆກັນ. ລາຊະລົດດັ່ງກ່າວແມ່ນຈະເປັນບ່ອນປະດິດສະຖານອັນເຊີນພະສັກສິດຄູ່ບ້ານຄູ່ເມືອງຢູ່ໃນນະຄອນຫຼວງວຽງຈັນ ຂຶ້ນລາຊະລົດ ແລະກໍຈະທຳການແຫ່ເພື່ອໃຫ້ພໍ່ແມ່ປະຊາຊົນໄດ້ສັກກາລະບູຊາ ແລະ ຫົດສົງ ເນື່ອງໃນໂອກາດບຸນປີໃໝ່ ຫຼື ບຸນກຸດສົງການ ເພື່ອຄວາມເປັນສິລິມົງຄົນ. ລາຊະລົດທັງສາມໂຮງດັ່ງກ່າວກໍຈະກຽມແຫ່ໃນມື້ບຸນປີໃໝ່ລາວເນາະ. ດຽວທັງພາບບັນຍາກາດຄວາມສວຍງາມຕ່າງໆ ຫຼືວ່າກິດຈະກຳຕ່າງໆ ທາງທີມເຮົາຈະໄດ້ມາລາຍງານເພີ່ມຕື່ມ. ນີ້ກໍຄືຄະນະພະສົງເພິ່ນຢູ່ທີ່ວັດອົງຕື້ມະຫາວິຫານ ເພິ່ນກໍໄດ້ມີການກະກຽມເນາະ ບ່ອນຫົດສົງພະພຸດທະຮູບ ບ່ອນກະກຽມເອົາພະພຸດທະຮູບລົງສົງເນາະ. ຊຶ່ງການກະກຽມດັ່ງກ່າວກໍຖືວ່າໄດ້ກະກຽມມາສອງສາມມື້ແລ້ວເນາະ ເພື່ອໃຫ້ທ່ວງທັນກັບງານດັ່ງກ່າວ. ເຮົາຈະໄດ້ເຫັນພາບບັນຍາກາດຄວາມສວຍງາມຂອງການສະເຫຼີມສະຫຼອງບຸນປີໃໝ່ລາວຢູ່ນະຄອນຫຼວງວຽງຈັນ ຊຶ່ງຈະມີຫຼາຍກິດຈະກຳທີ່ສຳຄັນ. ເອົາເປັນວ່າລໍລຸ້ນກັນລະຫວ່າງວັນທີ 14 15 16 ແລະກໍກິດຈະກຳຕ່າງໆຂອງການຫຼິ້ນນ້ຳຕາມຖະໜົນຫົນທາງ ບັນຍາກາດຢູ່ຖະໜົນສີຫອມຕ່າງໆ. ທາງທີມງານເຮົາກໍຮັບປາກວ່າຈະນຳມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມເຖິງກິດຈະກຳຕ່າງໆໃນຫຼາຍໆຮູບແບບ. ການກະກຽມ ການເອ້ຍ້ອງ ການປະດັບປະດາ ສ່ວນໃຫຍ່ແມ່ນໃກ້ຈະສຳເລັດແລ້ວເນາະ. ຊຶ່ງວັນທີ 13 ກໍຈະເປັນມື້ກະກຽມເອົາພະພຸດທະຮູບລົງສົງເນາະ, ຖືວ່າເປັນມື້ທຳອິດໃນການຫົດສົງ. ເຮົາຈະໄດ້ເຫັນພາບບັນຍາກາດແຫ່ງຄວາມປີຕິຍິນດີ ແຫ່ງຄວາມຊຸ່ມຊື່ນ ຄວາມສະໜຸກສະໜານ ຄວາມເບີກບານມ່ວນຊື່ນ ຄວາມຍິນດີ ຄວາມເປັນສິລິມົງຄົນໃນບຸນປີໃໝ່ລາວກໍກັບມາອີກຄັ້ງ. ວັດອົງຕື້ພະມະຫາວິຫານ ກໍຄືເປັນບ່ອນປະດິດສະຖານຂອງພະເຈົ້າອົງຕື້ໃຫຍ່ເນາະ, ຊຶ່ງເປັນພະຄູ່ບ້ານຄູ່ເມືອງ ມີຄວາມສັກສິດມາແຕ່ຍາວນານ, ເປັນທີ່ເຄົາລົບເຄົາໄຫວ້ຂອງປວງຊົນລາວທັງຊາດເນາະ. ດຽວທາງທີມງານເຮົາກໍຈະເຂົ້າໄປກາບໄຫວ້ເພື່ອຄວາມເປັນສິລິມົງຄົນ. ວັດອົງຕື້ພະມະຫາວິຫານ ຖືວ່າເປັນອາຮາມຫຼວງເນາະ ທີ່ວ່າມີຄວາມສັກສິດ ທີ່ວ່າມີຄວາມສຳຄັນຢູ່ທີ່ນະຄອນຫຼວງວຽງຈັນ. ໃນສະໄໝກ່ອນ ວັດອົງຕື້ມະຫາວິຫານ ຖືວ່າເປັນສະຖານທີ່ທຳພິທີຕ່າງໆເນາະ ທາງພຸດທະສາສະໜາ ກໍຄືທາງວຽກງານລາຊະການຕ່າງໆ. ເພາະວ່າປັດຈຸບັນຖືວ່າມີຄວາມສວຍງາມ ໄດ້ຮັບການບູລະນະປະຕິສັງຂອນມາຫຼາຍໄລຍະເນາະ. ປັດຈຸບັນໄດ້ກາຍເປັນສະຖານທີ່ທາງວັດທະນະທຳທີ່ສຳຄັນ ແລະ ກໍມີຄວາມສັກສິດ ເພາະເປັນບ່ອນປະດິດສະຖານຂອງພະເຈົ້າອົງຕື້ໃຫຍ່ທີ່ມີຄວາມສັກສິດເປັນພະຄູ່ບ້ານຄູ່ເມືອງ. ເນື່ອງໃນໂອກາດປີໃໝ່ປີນີ້ ພຸດທະສາສະນິກະຊົນທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ກໍຈະມີໂອກາດໄດ້ເຂົ້າມາຫົດສົງ ເພື່ອຄວາມເປັນສິລິມົງຄົນແກ່ນຳພະເຈົ້າອົງຕື້ໃຫຍ່ເນາະ. ນີ້ກໍຖືວ່າເປັນພາບບັນຍາກາດລວມໆ ທີ່ທາງທີມງານເຮົາໄດ້ລົງພາກສະໜາມ ເພື່ອເກັບເອົາພາບບັນຍາກາດຕ່າງໆ ມາໃຫ້ທ່ານຜູ້ຊົມ ແລະກໍ FC ໄດ້ເບິ່ງໄດ້ເຫັນເຖິງການກະກຽມຕ້ອນຮັບບຸນປີໃໝ່ລາວ ຫຼືວ່າກຸດສົງການລາວປີນີ້. ເອົາ ອົາເປັນວ່າເຮົາຈະໄປອີກຫຼາຍໆວັດເນາະ ທີ່ວ່າມີການຮັ່ງຫາກະກຽມ ແລະກະບັນດາຈຸດຕ່າງໆ ໃນເຂດບໍລິເວນແຄມຂອງ ແລະບັນດາວັດສຳຄັນຢູ່ທີ່ນະຄອນຫຼວງວຽງຈັນ. ເຮົາມາຕໍ່ກັນຢູ່ທີ່ວັດມີໄຊເນາະ. ວັດມີໄຊຖືວ່າເປັນອີກວັດໜຶ່ງທີ່ວ່າຢູ່ບໍ່ໄກຈາກວັດອົງຕື້ມະຫາວິຫານເນາະ ພຽງແຕ່ 200 ແມັດເທົ່ານັ້ນ. ໃນເຂດບໍລິເວນໃກ້ຄຽງຖະໜົນເສດຖາທິລາດແຫ່ງນີ້ ຈະມີວັດສຳຄັນທີ່ວ່າໃກ້ໆກັນຫຼາຍວັດເນາະ. ເມື່ອເວລາພຸດທະສາສະນິກະຊົນ ຫຼືວ່າພໍ່ແມ່ປະຊາຊົນເດີນທາງມາຫົດສົງພະພຸດທະຮູບ ຫຼືວ່າຫົດສົງນ້ຳພະ ກໍຈະມີໂອກາດໄດ້ຫົດສົງໃນຫຼາຍໆວັດໄປພ້ອມໆກັນ ບໍ່ວ່າຈະເປັນວັດອິນແປງ, ວັດອົງຕື້, ວັດມີໄຊ, ວັດຫາຍໂສກ, ວັດຈັນ ແລະກະວັດອື່ນໆທີ່ວ່າຍັງຢາຍໄປຈົນຮອດວັດສີເມືອງ. ບັນຍາກາດບຸນປີໃໝ່ລາວປີນີ້ ຄິດວ່າໃນຫຼາຍແຫ່ງຢູ່ທົ່ວປະເທດກໍຈະມີຫຼາຍໆກິດຈະກຳທີ່ສົ່ງເສີມວັດທະນະທຳ ແລະ ມີຄວາມໂດດເດັ່ນເປັນເອກະລັກ ຮັກສາໄປດ້ວຍວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດລາວເຮົາ. ສຳລັບຢູ່ນະຄອນຫຼວງວຽງຈັນເຮົາກໍມີກິດຈະກຳທີ່ໄດ້ສືບທອດກັນມາໃນການປົກປັກຮັກສາສົ່ງເສີມວັດທະນະທຳອັນດີງາມ ຕິດພັນກັບວຽກງານການທ່ອງທ່ຽວ ແລະ ໃນປີ 2026 ນີ້ ກໍຖືວ່າເປັນອີກປີທີ່ວ່າທາງປະເທດເຮົາເປີດເປັນກິດຈະກຳປີທ່ອງທ່ຽວລາວ-ຈີນ. ຄິດວ່ານັກທ່ອງທ່ຽວຈີນນັບມື້ນັບຫຼາຍຂຶ້ນ, ສົ່ງເສີມການທ່ອງທ່ຽວລາວໃຫ້ມີການຈະເລີນເຕີບໂຕ ແລະ ກ້າວໄປສູ່ອະນາຄົດ. ແລະ ຕອນນີ້ເຮົາກໍເດີນທາງມາເຖິງວັດສີເມືອງແລ້ວເນາະ. ວັດສີເມືອງຖືວ່າເປັນວັດສັກສິດຢູ່ໃນນະຄອນຫຼວງວຽງຈັນ. ນັກທ່ອງທ່ຽວຕ່າງປະເທດ ລວມທັງພຸດທະສາສະນິກະຊົນໃຫ້ຄວາມເຄົາລົບ ແລະ ຢຳເກງ ເພາະຖືວ່າເປັນວັດສັກສິດ ເປັນບ່ອນປະດິດສະຖານເສົາຫຼັກເມືອງເນາະ ພໍ່ແມ່ພີ່ນ້ອງ. ຜູ້ຄົນສ່ວນໃຫຍ່ມັກມາຂໍພອນກັບເຈົ້າແມ່ສີເມືອງ. ວັດສີເມືອງໃນຊ່ວງໄລຍະສະເຫຼີມສະຫຼອງບຸນປີໃໝ່ລາວ ກໍຈະມີຄົນເດີນທາງມາເຮັດບຸນສູດລົດນ້ຳ ມາຫົດສົງນ້ຳພະພຸດທະຮູບເປັນຈຳນວນຫຼວງຫຼາຍ. ເຮົາຈະເຫັນພາບບັນຍາກາດໃນມື້ວັນທີ 14 15 16 ຖືວ່າເປັນພາບບັນຍາກາດແຫ່ງຄວາມປີຕິຍິນດີ ແລະ ກໍມີນັກທ່ອງທ່ຽວ ມີຜູ້ຄົນຫຼັ່ງໄຫຼເຂົ້າມາເຮັດບຸນ. ເປັນວ່າເຮົາໄປເບິ່ງພາບບັນຍາກາດໃນຫຼາຍໆມຸມໃນການຮັ່ງຫາກະກຽມຢູ່ທີ່ວັດສີເມືອງ. ດັ່ງທີ່ເວົ້າໄປແລ້ວວ່າເນາະ ວັດສີເມືອງຖືວ່າເປັນວັດສັກສິດທີ່ສຳຄັນຢູ່ນະຄອນຫຼວງວຽງຈັນເນາະ. ແຂກທັງໄກໄທທັງອື່ນກາຍໄປມາຢ້ຽມຢາມມາທ່ອງທ່ຽວນະຄອນຫຼວງວຽງຈັນ ລ້ວນຕັ້ງແຕ່ພາດບໍ່ໄດ້ຢູ່ທີ່ວັດສີເມືອງເນາະ, ຕ່າງກໍມາຂໍພອນກາບໄຫວ້ຕ່າງໆເນາະ. ເຮົາຈະເຫັນພາບບັນຍາກາດພຸດທະສາສະນິກະຊົນ ຫຼືວ່າພໍ່ແມ່ປະຊາຊົນທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ລວມທັງນັກທ່ອງທ່ຽວຕ່າງປະເທດກໍຫຼັ່ງໄຫຼເຂົ້າມາສຳຜັດກັບວັດທະນະທຳອັນດີງາມຂອງລາວເຮົາ. ການເດີນທາງມາຂອງພຸດທະສາສະນິກະຊົນ ພໍ່ແມ່ປະຊາຊົນ ໃນການເຂົ້າມາເຮັດບຸນຢູ່ວັດສີເມືອງ ສ່ວນໃຫຍ່ກໍແມ່ນມາສູດລົດນ້ຳເນາະ, ມາຂໍພອນ ມາເອົາລົດມາສູດລົດນ້ຳເນາະ. ເນື່ອງຈາກວ່າບຸນປີໃໝ່ລາວຖືວ່າມີຄວາມສຳຄັນຫຼາຍ, ຖືວ່າຕ້ອນຮັບໂຊກລາບຕ່າງໆເນາະ ໃນບຸນປີໃໝ່ລາວທີ່ຈະເຂົ້າມາ. ສິ່ງດັ່ງກ່າວມັນໄດ້ສະແດງໃຫ້ເຫັນເຖິງພະລັງແຫ່ງຄວາມສັດທາໃນພຸດທະສາສະໜາເນາະ. ດ້ານໜ້າຂອງບັນດາທ່ານທີ່ເຫັນຢູ່ນີ້ກໍຄືວັດຈັນເນາະ ວັດຈັນ ວັດທ່າວັດຈັນ. ຖືວ່າເພິ່ນກໍມີການເອ້ຍ້ອງປະດັບປະດາຂຶ້ນມາມີຄວາມສວຍງາມ ມີສະປິງນ້ຳເນາະ ສະປິງນ້ຳຝອຍເນາະ ຖືວ່າໃຫ້ຄວາມຊົມຊື່ນເວລາແຂກ ຫຼືວ່າພໍ່ແມ່ປະຊາຊົນເດີນທາງມາຫົດສົງນ້ຳພະພຸດທະຮູບຢູ່ທີ່ວັດ ກໍຈະມີຄວາມຊຸ່ມເຢັນ ຊື່ນອົກຊື່ນໃຈ ອີ່ມເອີບໄປດ້ວຍບຸນບາລະມີຕ່າງໆ. ກໍຖືວ່າເພິ່ນມີການເອ້ຍ້ອງ ຫຼືວ່າປະດັບປະດາເປັນທີ່ຮຽບຮ້ອຍແລ້ວ. ດ້ານໜ້າກໍແມ່ນໂຮງຫົດພະພຸດທະຮູບເນາະ ທີ່ວ່າໃນມື້ເອົາພະລົງ ເພິ່ນກໍຈະນຳເອົາພະພຸດທະຮູບມາປະດິດສະຖານໄວ້ທີ່ນັ້ນ ເພື່ອໃຫ້ພໍ່ແມ່ປະຊາຊົນຊາວພຸດໄດ້ຫົດສົງ. ດຽວທາງທີມງານເຮົາຈະກວດກ້ອງໃຫ້ເຫັນຫຼາຍໆມຸມເນາະ. ຖືວ່າເຕັມໄປດ້ວຍອາຍໝອກອາຍນ້ຳເນາະ ເພິ່ນໃສ່ສະປິງ ສະປິງອາຍນ້ຳ ເພື່ອລະບາຍຄວາມຮ້ອນໃຫ້ກັບພຸດທະສາສະນິກະຊົນ ອອກຕົນຍາດໂຍມທີ່ເດີນທາງເຂົ້າມາເຮັດບຸນເຮັດສິນໃນບຸນປີໃໝ່ລາວ.